ສະບາຍດີເບິດທຸກຄົນເນາະ. ສຳລັບຄລິບນີ້ແມ່ນເຮົາຈະມາສ້າງຕາລາງແມ່ພັນເນາະ, ເຊິ່ງຕາລາງແມ່ພັນກໍເຮັດຄືກັນກັບພໍ່ພັນເນາະ, ກໍຄືມີລະຫັດພໍ່ພັນ ມີລະຫັດແມ່ພັນ ເຮົາຕ້ອງປ່ຽນເປັນລະຫັດ ລະຫັດແມ່ພັນ ກໍຕ້ອງເປັນອໍໂຕ້ນຳເບີເນາະ. ອໍໂຕ້ນຳເບີກໍຄືມັນຈະໃຫ້ເລກລຳດັບອັດຕະໂນມັດເນາະ, ເຮົາບໍ່ຕ້ອງໄປພິມຫຍັງເນາະ. ບາດນີ້ກໍແມ່ນຮູບແມ່ພັນເນາະ M ເນາະ, M ຫຍໍ້ມາຈາກມໍເຕີເນາະ, ຮູບແມ່ພັນ. ແລ້ວກໍຊື່ເນາະ ຊື່ແມ່ພັນ ຊະນິດ ສາຍພັນ ປັດຈຸບັນນີ້ເນາະ ກໍເຮັດຄືກັບພໍ່ພັນນັ້ນແຫຼະ ຈຶ່ງຈະໄດ້ຮູ້ວ່າມັນຈະເກີດມື້ໃດ ອາຍຸມັນເທົ່າໃດ ນ້ຳໜັກເກີດ ກໍຕ້ອງໄດ້ໃສ່ຄືກັນເນາະ ເພາະວ່າຈະຊ່ອຍໃຫ້ເຮົາເວລາໄປຄັດເລືອກວ່າຈະເອົາຕົວໃດເປັນແມ່ພັນເນາະ. ຖ້າວ່າເຮົາຮູ້ນ້ຳໜັກເກີດ ນ້ຳໜັກປັດຈຸບັນນີ້ເນາະ ເອົາມາລົບກັນ ຕົວໃດມັນນ້ຳໜັກຫຼາຍກໍຈະໃສ່ຕົວນັ້ນເປັນແມ່ພັນເນາະ. ອາຍຸ ແລ້ວກໍອາຍຸໄລຍະສົມບູນພັນເນາະ. ແລ້ວເຮົາກໍຈະມາໃສ່ມື້ປະສົມພັນ ເມດຕິງ ເມດຕິງປະສົມພັນ ເມດຕິງເດດ ຄືມື້ທີ່ຈະປະສົມພັນ ກໍເປັນເດດທາມ ຄືມື້ປະສົມພັນ. ມື້ປະສົມພັນ ຫຼັງຈາກເຮົາຮູ້ມື້ປະສົມພັນແລ້ວເນາະ ອາຍຸຄັນເນາະ ຖ້າວ່າ pregnancy period ເນາະ ເຮົາຕ້ອງ ຖ້າເຮົາຮູ້ອາຍຸຄັນ ມັນກໍຈະ pregnancy period ເນາະ ເປັນນຳເບີເນາະ ອາຍຸຄັນ ອາຍຸຄັນ ຫຼືວ່າໄລຍະຖືພາເນາະ ໄລຍະຖືພາ ເຮົາຂຽນໃສ່ຢູ່ຫ້ອງ description ເນາະ ໄລຍະຖືພາເປັນມື້ ເຮົາຈະເອົາເປັນມື້ ຫຼືວ່າຈະເອົາເປັນເດືອນກໍແລ້ວແຕ່ເນາະ ແຕ່ວ່າຈະເອົາເປັນມື້ ເຮົາກໍໃສ່ໄວ້ຢູ່ນີ້ເນາະ ມື້ ແລ້ວກໍເຊບໄວ້. ຫຼັງຈາກນັ້ນກໍມາທຳນາຍມື້ເກີດເນາະ ຄາດວ່າມື້ທີ່ຈະເກີດ ມື້ທີ່ຈະເກີດ ຕົວນີ້ເຮົາຈະໃສ່ວ່າ newborn ນະ ລູກທີ່ຈະເກີດໃໝ່ເປັນ newborn newborn ເນາະ newborn ພາສາລາວກໍຈະວ່າ ຄາດຄະເນມື້ເກີດເນາະ ຫຼັງຈາກປະສົມພັນແລ້ວ ຫຼັງຈາກເມດຕິງປະສົມພັນ ຕົວນີ້ ມື້ເກີດນີ້ເຮົາໃສ່ເປັນແຄລຄູເລດເນາະ. ມື້ເກີດຈະເທົ່າກັບມື້ປະສົມພັນເນາະ ເມດຕິງເດດເນາະ ມາບວກກັບໄລຍະຖືພາ ຫຼືວ່າອາຍຸຄັນ ໄລຍະຖືພາ ຫຼືອາຍຸຄັນ ເຮົາຂຽນວ່າ ເພຣກເນນຊີພີຣຽດນີ້ເນາະ. ແລ້ວກະປະສົມພັນ ແລ້ວກະມາບວກກັບມື້ທີ່ໄລຍະຖືພາເນາະ ກໍຈະໄດ້ເປັນມື້ເກີດແຄລຄູເລດອອກມາເນາະ. ສຳຄັນແມ່ນ ຕົວທີ່ເຮົາຈະໃສ່ແຄລຄູເລດນີ້ ເຮົາຕ້ອງສ້າງນຳຫຼັງເນາະ ຕ້ອງສ້າງຕົວອື່ນໃຫ້ມັນລຽບຮ້ອຍເນາະ. ກໍຄືມື້ເກີດນີ້ແມ່ນໄດ້ມາຈາກຕົວນີ້ເນາະ ເມດຕິງເດດ ມື້ປະສົມພັນນີ້ ມື້ປະສົມພັນມາບວກກັບໄລຍະຖືພານີ້ເນາະ ຫຼືວ່າອາຍຸຄັນ ກໍຈະໄດ້ເປັນຄາດຄະເນມື້ເກີດເນາະ ລູກທີ່ຈະເກີດ. ແລ້ວເຮົາກະເຊບໄວ້. ຫຼັງຈາກເຊບໄວ້ ເຮົາກະວິວເບິ່ງ. ຕອນນີ້ ຮູ້ສຶກວ່າມັນບໍ່ຕອບສະໜອງ ເຄື່ອງມັນຮ້ອນ. ໂອ້ ໂປຣແກຣມເປີດໃໝ່. ມາເບິ່ງຕາລາງແມ່ພັນ. ຕາລາງແມ່ພັນ ໄດ້ແລ້ວເນາະ ນີ້ເນາະ ມື້ປະສົມພັນ ອາຍຸຄັນເນາະ. ຕົວຢ່າງວ່າ ເຮົາກຳນົດມື້ປະສົມພັນ ສົມມຸດເຮົາປະສົມພັນໃຫ້ສັດເນາະ ຕົວນີ້ແມ່ເນາະ ແມ່ ຖ້າວ່າປະສົມພັນນີ້ ອາຍຸມັນບໍ່ທັນຮອດ 2 ປີນີ້ເນາະ ເຮົາຈະປະສົມພັນບໍ່ໄດ້. ສະນັ້ນເນາະ ເຮົາຈະຕ້ອງລໍຖ້າເນາະ. ບາດນີ້ມາເບິ່ງແມ່ຕົວຕໍ່ໄປ ເຮົາຕ້ອງກຳນົດໃຫ້ຕົວຜູ້ໜຶ່ງຕໍ່ແມ່ 25 ແມ່ເນາະ ສຳລັບງົວ. ຕົວນີ້ເປັນຫຍັງມັນຈັ່ງອອກວັນທີ 28 ເປັນອໍໂຕ້ ເປັນມື້ປັດຈຸບັນ ເວລາປັດຈຸບັນນີ້ເຮົາຕັ້ງໄວ້ ມັນກໍເລີຍເປັນ 28 ເຮົາບໍ່ຕ້ອງໄປພິມຫຍັງເຂົາ ກໍຈະເປັນ 28. ສ່ວນຕົວນີ້ນີ້ເນາະ ລະຫັດແມ່ພັນເນາະ ເຮົາຕັ້ງເປັນອໍໂຕ້ເນາະ ຊື່ແມ່ພັນກໍຈະແມ່ນເນາະ ມີ 25 ໂຕເນາະ ເຮົາກຳນົດໄວ້ ເປັນງົວບາມັນ. 25 ຜູ້ໜຶ່ງໂຕຕໍ່ແມ່ 25 ໂຕ ໄດ້ 30 ເນາະ. ຄັນພໍ່ພັນເຮົາລ້ຽງດີເນາະ ເຮົາໃຫ້ 30 ຖືວ່າໄດ້ເນາະ. ອັນນີ້ກໍແມ່ຈະຕັ້ງຊື່ແນວໃດກໍແລ້ວແຕ່ ລະຫັດຂອງມັນແມ່ນອໍໂຕ້ ຕົວນີ້ແມ່ທີໜຶ່ງ. ບາດນີ້ວັນເກີດນີ້ ມັນກໍຈະຕ່າງກັນ. ສົມມຸດວ່າຕົວຕໍ່ໄປ ມັນໄດ້ມາ ມັນເກີດຢູ່ປີ 2020 ນະ ມັນເກີດປີ 2020. ຕົວນີ້ເກີດ 2019 ວັນທີເກີດນີ້ກໍອາດຈະເປັນທີ 3 ເນາະ. ວັນທີ 9 ເນາະ ປີ 2020 ເນາະ. ເຮົາຈະມາເບິ່ງວ່າຢູ່ນີ້ນະ ຖ້າວ່າມັນເກີດເນາະ ລົບໃຫ້ປັດຈຸບັນນີ້ອາຍຸຂອງມັນເນາະ ນີ້ແຫຼະ ອາຍຸມັນກໍຈະໄດ້ອັດຕະໂນມັດ ສັງເກດເບິ່ງຫ້ອງນີ້ ນີ້ມັນໄດ້ ເຮົາສ້າງຈາກເຮົາຕັ້ງສູດເນາະ ໃຫ້ມັນຄິດໄລ່ໃຫ້. ຖ້າວ່າໂຕນີ້ເກີດວັນທີ 5 ປີ 2018 ເນາະ ແມ່ໂຕນີ້ເກີດວັນທີ 5 ເດືອນ 5 ປີ 2018 ອາຍຸກໍຈະ 4 ປີເນາະ. ແຕ່ວ່າມັນເກີດປີ 2019 ແຕ່ອາຍຸ 3 ປີ ນີ້ ພວກທີ່ອາຍຸ 3 ປີ 2 ປີຂຶ້ນໄປນີ້ເນາະ ຈະສາມາດປະສົມພັນໄດ້ເນາະ. ສົມມຸດວ່າປະສົມພັນ ເຮົາກຳນົດວ່າເຮົາປະສົມພັນມື້ດຽວກັນ ເອົາມື້ນີ້ປະສົມພັນນະ. ພວກທີ່ 2 ປີຂຶ້ນໄປມັນປະສົມພັນມື້ນີ້ເນາະ. ອາຍຸຄັນງົວຖືພາ 9 ເດືອນເນາະ 9 ເດືອນກໍ 3 9 27 ເອົາ 30 ຄູນໃຫ້ 9 ເປັນ 270 ເນາະ. 270 ວັນເນາະ. ເຊິ່ງມັນປະສົມພັນມື້ດຽວກັນເນາະ ປະສົມພັນມື້ນີ້. ດຽວນີ້ເຮົາຍັງບໍ່ທັນຮູ້ມື້ເກີດເນາະ ຕໍ່ໄປເຮົາຈະມາສ້າງມື້ເກີດ. ເຮົາກະເຂົ້າມາວິວເນາະ ເຮົາຮູ້ອາຍຸຄັນແລ້ວ ນິວບອນ ນິວບອນ ເປັນເດດ ເປັນແຄວຄູເລດ ນິວບອນເປັນແຄວຄູເລດ. ເຮົາຈະຄິດໄລ່ຄຳນວນມື້ເກີດ. ຖ້າເຮົາເລືອກແຄວຄູເລດແລ້ວ ມັນຈະຂຶ້ນມາໃນຮູບຮ່າງແບບນີ້ ໃຫ້ເຮົາເອົາມື້ປະສົມພັນເນາະ ເມດຕິງເດດ ດັບເບິນຄລິກເນາະ ມັນຈະເຂົ້າມານີ້ ແລ້ວມາບວກກັບມື້ໄລຍະຖືພາ ກໍຄື pregnancy period ຄືໄລຍະຖືພາ ແລ້ວກໍນຳບວກກັນ ກໍຈະໄດ້ມື້ເກີດໂດຍປະມານເນາະ. ເຮົາກໍມາຂຽນໃສ່ແຄບຊັນບ່ອນນີ້ວ່າ ຄາດຄະເນມື້ເກີດ. ຄາດຄະເນມື້ເກີດ. ເຊບແລ້ວວິວເບິ່ງຂໍ້ມູນຂອງເຮົານີ້ ກະມື້ທີ່ມັນຈະເກີດເນາະ ກໍຈະເປັນວັນທີ 22 ເດືອນ 2 ປີ 2023 ປີໜ້າເນາະ 9 ເດືອນເນາະ. ແຕ່ວ່າບາງໂຕມັນຈະບວກລົບ 3 ເນາະ ຫຼື 5 ຖ້າໂຕໃດຖືພາດົນກໍບວກລົບ 3 ເຂົ້າໄປກໍ 273 ມັນຈະເກີດ ມື້ເກີດຂອງມັນກໍຈະເປັນວັນທີ 20 ເນາະ. ອັນນີ້ກໍແມ່ນສຳລັບການສ້າງຕາຕະລາງແມ່ພັນເນາະ ທີ່ຈະສ້າງໃຫ້ກຳນົດມື້ປະສົມພັນ ແລ້ວກະກຳນົດມື້ທີ່ລູກຈະເກີດເນາະ.